າະ FC ເພິ່ນບໍ່ຢາກເຊື່ອເດ້ນີ້ ວ່ານອນແບບໃດຄືບໍ່ມີຜ້າມີແພເນາະ ບໍ່ນອນຢູ່ນີ້ ຊິນອນຢູ່ໃສ? ນະ ປ້າ ດຽວເວົ້າແລ້ວເວົ້າ ນີ້ໆໆ ເອົາເຮັດປຶບ ນີ້ ເອົາຫົວເພິ່ນນອນນີ້ ອັນນີ້ຂ້າງເດີ ປົງເບິ່ງຢູ່ ປົງເບິ່ງຢູ່ເນາະ ອຶບ ປຶບ ປຶບ ປັບ ນີ້ ດຶງລົງແຮງ ເອີຍ ຍຶມ ອ້າວ ບາດນີ້ ເວລາປິດເດ້ ເວລາປິດ ນີ້ ໂຕນີ້ເລີຍ ເວລາປິດ ບີບໂຕນັ້ນ ປຶບ ໂອເຄ ໄດ້ຢູ່ເນາະ ຈັກຢູ່ເນາະ ບາດນີ້ເນາະ ເອົາມາກວກເພິ່ນໄວ້ ອຶບ ປຶບ ປຶບ ຈັບ ນີ້ເນາະ ແມງວັນກໍບໍ່ຕອມ ຍຸງກໍບໍ່ ໂອ້ຍ ແຕ່ຕອນນັ້ນລາວຢູ່ກຳ ຢູ່ໄພພຸ້ນບໍ່? ໂດຍ ເອີຍ ກອງແຕ່ງຕ້ອງ ເນາະ ເປີດພາບມາພົບພໍ້ກັບຄົກສາກ ຫຼືວ່າໂຮງສີເຂົ້າ ພີ່ນ້ອງເອີຍເນາະ ນີ້ແຫຼະເພິ່ນວ່າເນາະ ບໍ່ມີອີ່ຫຍັງຢືນຍັງໝັ້ນຄົງກະຫຼົງແກ່ນ ພີ່ນ້ອງເອີຍເນາະ ມັນຮຸດຫ້ຽນ ຫ້ຽນລົງຕາມການເວລາເນາະ ບໍ່ວ່າອີ່ຫຍັງກໍແລ້ວແຕ່ ຂະໜາດຫີນແກ່ນເຫຼັກກ້າເນາະ ກະຍັງມີຜຸມີພັງ ພີ່ນ້ອງເອີຍເນາະ ຄູ່ຄົນເຮົາກໍຄືກັນເນາະ ບໍ່ມີອີ່ຫຍັງໝັ້ນຍືນ ນັບມື້ນັບວັນກະຊິລ່ອຍຫຼໍ ຫ່ຽວເຊົາໄປ ວ່າຊັ້ນຊະ ພີ່ນ້ອງເອີຍເນາະ ນີ້ແຫຼະເນາະ ອັນນີ້ກະເປັນເຮືອນໂຮງສີເຂົ້າ ທີ່ທາງແມ່ເນາະ ແມ່ວັນ ສຸລິເພັດ ເພິ່ນໄດ້ມອບໝາຍໃຫ້ທາງບ່າວຈັນມາຕິດຕັ້ງເນາະ ໂຮງສີເຂົ້າແຫ່ງນີ້ໃຫ້ກັບໝູ່ບ້ານນີ້ ແລະ ແຕ່ກ່ອນມັນກະງາມ ພີ່ນ້ອງເອີຍເນາະ ແໜ້ນໜາເຮືອນຊານເພິ່ນ ແຕ່ວ່າພໍຢູ່ໄປຢູ່ມາກະຊຸດຫຼໍເນາະ ຂາດຜຸພັງເປ່ເພຕາມການເວລາ ວ່າຊັ້ນຊະ ພີ່ນ້ອງເອີຍເນາະ ຈັ່ງໃດກະຜູ້ໃດທີ່ເບິ່ງທີ່ຊົມຢູ່ໃນຄລິບນີ້ ທາງບ່າວຈັນເດີ ພີ່ນ້ອງ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນເບິດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນອີກແລ້ວ ພີ່ນ້ອງເອີຍເນາະ ເອົາ ມາໃນມື້ນີ້ກະຖືວ່າມາສາຍດ່ຽວເດີ ພີ່ນ້ອງເອີຍ ອອກອັລບັ້ມດ່ຽວເນາະ ກະເອົາ ພີ່ນ້ອງເອີຍເນາະ ທາງບ່າວຈັນກະແວະວຽນເຂົ້າມາໝູ່ບ້ານ 35 ອີກແລ້ວເນາະ ມາຫາທາງນ້ອງງາມ ພີ່ນ້ອງເອີຍ ຫຼັງຈາກທີ່ທາງບ່າວຈັນໄດ້ຖ່າຍທຳຊີວິດການເປັນຢູ່ຂອງນ້ອງເພິ່ນໃຫ້ພີ່ໃຫ້ນ້ອງເບິ່ງມື້ວານເນາະ ກະເຮັດໃຫ້ FC ຫຼາຍໆທ່ານ ພີ່ນ້ອງເອີຍເນາະ ຄອມເມັນມາຫຼາຍໆ ບອກວ່າ ໂອ້ຍ ວ່າຊັ້ນ ພີ່ນ້ອງເອີຍ ນ້ອງງາມ ນ້ອງທິງ ນອນແບບຊັ້ນມັນກະໜາວແລ້ວ ວ່າຊັ້ນ ພີ່ນ້ອງເອີຍ ເດັກນ້ອຍຫາກະເກີດໃໝ່ອີກເນາະ ເສື້ອຜ້າໜ້າແພທີ່ເພິ່ນຊື້ໃຫ້ແຕ່ກ່ອນໄປໃສເບິດ ວ່າຊັ້ນ ມັນກະຫຼາຍປີແລ້ວເດ້ ພີ່ນ້ອງເອີຍເນາະ ມັນກະຄຸກກະຂາດເພພັງ ລາວກະຊິຖິ້ມນຳແດ່ແຫຼະເນາະ ຄືເວົ້າແລ້ວ ມັນບໍ່ມີອີ່ຫຍັງໝັ້ນຄົງເນາະ ມີແຕ່ມັນຊິຂາດຊິເພ ແລ້ວກະຕາມການເວລາແຫຼະ ພີ່ນ້ອງເອີຍເນາະ ເຮົາຊື້ໃຫ້ເພິ່ນກະ ມັນຊິເຂົ້າປີ 2 ປີແລ້ວເດ້ເນາະ ເອົ້າ ຈັ່ງໃດກະມື້ນີ້ທາງບ່າວຈັນກະແວະວຽນເຂົ້າມາ ພໍດີມີງົບເນາະ ທຶນຂອງແມ່ວັນເພິ່ນ ພີ່ນ້ອງເອີຍ ເພິ່ນຝາກໄວ້ນຳບ່າວຈັນແຕ່ກ່ອນຫັ້ນແຫຼະ ພີ່ນ້ອງເອີຍ 1 ລ້ານກີບເນາະ ບ່າວຈັນກະມອງເຫັນວ່າ ໂອ້ຍ ຕ້ອງເອົາເດັກນ້ອຍກ່ອນ ພີ່ນ້ອງເນາະ ມື້ນີ້ຊື້ຫຼາຍຢ່າງຢູ່ມາໃຫ້ນ້ອງເພິ່ນ ເອົ້າ ມາເບິ່ງມາຊົມນຳກັນ ຊິມີອີ່ສັງມື້ນີ້ ພີ່ນ້ອງເອີຍເນາະ ນ້ອງທິງເອີຍ ລົງມາພີ້ເນາະ ລົງມາພີ້ກ່ອນ ອ້າຍເນາະ ຫົວຫຍຸ້ງຫົວຍອງ ນ້ອງຊາຍຂ້ອຍກໍໄດ້ ພີ່ນ້ອງເອີຍເນາະ ວຽກບ້ານວຽກເຮືອນ ຫົດຜັກຫົດໝີ່ຂຶ້ນກັບລາວເບິດເດ້ ພີ່ນ້ອງເອີຍ ບາດນີ້ເນາະ ຊົງເມື່ອຍແທ້ເຮີ້ຍເນາະ ເອີຍ ສະບາຍດີ ສະບາຍດີເນາະ ຄືຫົວຫຍຸ້ງຫົວຍອງຄັກແທ້ ເປັນຈັ່ງໃດດຽວນີ້ ເມື່ອຍບໍ່? ທຳມະດາ ທຳມະດາ ລາວກິນເຂົ້າແລ້ວມື້ນີ້ ກິນແລ້ວ. ມີຫຍັງກິນມື້ນີ້? ກິນກັບຜັກ ມັນຜັກນາງອຳປູ. ໂອ້ ທາງເມຍເດ້ ເມຍກິນຫຍັງເມຍ? ສັ່ງໃຫ້ໄປຊື້ປາຢາແລ້ວ. ກະເປັດນາງ. ເອົາ ພີ່ນ້ອງເອີຍເນາະ ອັນມາເອົານີ້ກ່ອນ ຈະຂຶ້ນລົມກັນຢູ່ເທິງປະ. ດຽວລະບ່າວມີແນວອັນມາໃຫ້ລູກເຈົ້າ ພີ່ນ້ອງເອີຍເນາະ. ເອົາລູກກ່ອນລູກ ເດີ ປຶບ ທີ່ນອນເນາະ ທີ່ນອນຂອງເດັກນ້ອຍ ພີ່ນ້ອງເອີຍ. ດຽວເອົາໄປປູໃຫ້ເພິ່ນເດີ ປຶບ ນີ້ ເອົາຂຶ້ນ ນັ້ນວ່າ ດຽວຂຶ້ນເບິ່ງນຳກັນເນາະ. ດຽວບ່າວຈັນຊິອັນນັ້ນໃຫ້ ແປັບໜຶ່ງເດີ. ອັນນີ້ເດີ ນີ້ ໄປເນາະ ຂຶ້ນ ເອີຍ ພີ່ນ້ອງເອີຍ ອາກາດອຸ່ນໆເນາະ ມື້ນີ້ບໍ່ໜາວປານໃດ ພີ່ນ້ອງເອີຍ. ບັນໄດ ຖອດເກີບກ່ອນ. ທີ່ອັນນີ້ຈາແກ້ວດື້ ເດັກນ້ອຍເດີ ເດັກນ້ອຍ ອັນອອກກ່ອນເດີລູກ ເດັກນ້ອຍ ອັນອອກກ່ອນ ອັນຕ້ອງຖິ້ງ. ພາໜຸ່ຍເລືອກໄປໜຸ່ຍ. ໃສ ນ້ອງມີໄຊຢູ່ໃສ? ໂອ້ຍ ມີແຕ່ FC ມັກນຳ. ເອົາລະ ເອົານົບມືກ່ອນ ຂອບໃຈ. ເຮີ້ຍ ເອົາ ຂອບໃຈ ຂອບໃຈ ເອີ ບອກເພິ່ນນຳເດີນ້ອງເດີ ບອກເພິ່ນນຳ ນົບມື ນົບມື. ໂອ້ຍ ໝໍເອີຍ ສອນເພິ່ນນຳເດີ. ເວລາອັນໝູ່ຄູ່ພວກອ້າຍເຂົ້າມາ ໃຫ້ລາວນົບມືເດີ. ສອນລາວແຕ່ນ້ອຍເອົາ ພີ່ນ້ອງເອີຍ ມັນຈັ່ງອັນນັ້ນເນາະ. ໂອ້ຍ ໝໍມີໂຊກ ພີ່ນ້ອງເອີຍ ມີໂຊກມີໄຊ ມີໄຊ ໃຜກໍວ່າ ໂອ້ຍ ເໝາະແລ້ວວ່າຊັ້ນ ງາມຊື່ນີ້ເນາະ ນ້ອງໄຊເດີ. ໂດຍ ນ້ອງມີໄຊ ເປັນຄົນຊົງມີໄຊເດ້ ພີ່ນ້ອງເອີຍເນາະ. ອ້າຍເນາະ ເອົາ ມາມື້ນີ້ແຈ້ງຫູແຈ້ງຕາ ພາພີ່ພານ້ອງເບິ່ງກ່ອນ ພີ່ນ້ອງເອີຍເນາະ. ໂອ້ຍ ບໍ່ມີອີ່ຫຍັງອີ່ຫຼີເນາະ ມີຊ່ຳນີ້. ສະບາຍດີນ້ອງງາມ. ສະບາຍດີ. ໂອ້ຍ ເປັນຈັ່ງໃດ ນ້ຳນົມນ້ຳຫຍັງມາແຮງຢູ່ບໍ່? ໂດຍ ເນາະ ໂອ້ຍ ຂາວໂອ້ຍສວຍຢູ່ ພີ່ນ້ອງ ມື່ນຕາເອົາຫຼໍ່ຢູ່ນີ້ເນາະ. ໂອ້ ໄປທາງແມ່ ພີ່ນ້ອງເອີຍ ໄປທາງແມ່ ທາງແມ່ເນາະ. ເອົາ ດຽວຈັ່ງລົມກັນເລື່ອງນັ້ນ ປູອັນນີ້ໃຫ້ເພິ່ນກ່ອນນ້ອງ ມານະ. ອັນນີ້ເສື້ອນີ້ ເສື້ອນ້ອຍນະ ມາ ເອົາເສື້ອນ້ອຍມາ ເສື້ອນີ້ກ່ອນ ເອົານີ້ກ່ອນ ນີ້ກ່ອນ. ອັນນີ້ປູຢູ່ນີ້ ມາປູລອງເບິ່ງ. ເອົາໃຫ້ບັກຫຳນ້ອຍເພິ່ນນີ້ນະເນາະ. ເອົາອອກຕົວນັ້ນ ພີ່ນ້ອງເອີຍ ເອົາແກະໂລດ ແກະໂລດ ສີກໂລດ. FC ຜູ້ເພິ່ນເບິ່ງເພິ່ນຊົມ ເພິ່ນກໍຮ້ອງນຳວາກວາກ ວ່າໄປ ວ່າຊັ້ນ ພາກັນນອນແນວໃດ ກາງຄືນໜາວກໍໜາວເນາະ. ໂອ້ ນ້ອງທິງ ໂດຍ ໂຕໄປນອນກັນນີ້ເດ້ ກາງຄືນມາແລ້ວເຮັດນີ້ເດ້ ມັນຈັ່ງ ແມ່ນບໍ່ ນອນຢູ່ນີ້ ແມ່ນດີບໍ່ ນອນຢູ່ນີ້ບໍ່? ນອນຢູ່ນີ້ ນອນຢູ່ໃສ? ໂຢ ເນາະ FC ເພິ່ນບໍ່ຢາກເຊື່ອເດ້ນີ້ ວ່ານອນແບບໃດ ຄືບໍ່ມີຜ້າມີແພເນາະ. ບໍ່ນອນຢູ່ນີ້ ຊິນອນຢູ່ໃສ? ນະ ປ້າ ດຽວເວົ້າແລ້ວເວົ້າ ນີ້ໆໆ ເນາະ ເຮັດປຶບ ນີ້ ເອົາຫົວເພິ່ນນອນນີ້ ອັນນີ້ຂ້າງເດີ. ປົງເບິ່ງຢູ່ ປົງເບິ່ງຢູ່ເນາະ ອຶບ ປຶບ ປຶບ ປັບ. ເອີຍ ເຢີມ ເອົາລົງມາອີກ ເອົາລົງມາອີກ. ນີ້ ໂອ້ຍ ບາດນີ້ພີ່ນ້ອງເອີຍເນາະ ຄືຊິນອນມ່ວນແລ້ວບັກຫຼ້າຂ້ອຍເນາະ. ເອີຍ ຜູ້ ດີ້ນດຶບດັບດຶບດັບ ອຸ້ຍ ຍຸ້ຍ. ເອົາສີຂຽວ ມັນເຫຼືອອັນດຽວຢູ່ໃນຮ້ານ ກໍເລີຍເອົາສີນີ້ພີ່ນ້ອງເອີຍ. ເອີຍ ຂຽວອຳລາມບາດນີ້ເນາະ. ກາງເປັນຢູ່ບໍ່ນະ ມຸ້ງນັ້ນ? ໃຊ່ ລອງຢູ່ ບໍ່ເຄີຍໄດ້ບໍ່? ແກະ ແກະ ແກະໂລດ ແກະ ແກະອອກມາ. ມັນກາງງ່າຍໆ ພີ່ນ້ອງເອີຍ ມັນເຮັດງ່າຍໆເນາະ. ຮຽນເຮັດເອງເດີ ລອງເບິ່ງ ລອງເບິ່ງ ດຶງ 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 ປຶບ ເບິ່ງເດ້ ດີດຕາເມຍເດ້. ຖຽງເມຍບໍ່ຄືຖຽງນາເດ້ຫັ້ນ ໂຢ ນີ້ ດຶງລົງແຮງ ເອີຍ ຍຶມ ອ້າວ ບາດນີ້ ເວລາປິດເດ້ ເວລາປິດ ນີ້ ຕົວນີ້ເລີຍ. ເວລາປິດ ບີບຕົວນັ້ນປຶບ ໂອເຄ ໄດ້ຢູ່ເນາະ ຈັກຢູ່ເນາະ ບັດນີ້ເນາະ. ເອົາມາກວກເພິ່ນໄວ້ ອຶບ ປຶບ ປຶບ ຈັບ ນີ້ເນາະ ແມງວັນກໍບໍ່ຕອມ ຍຸງກໍບໍ່ໃກ້ ງາມໆເດີ ເຮັດແບບນີ້ເດີ. ງາມນີ້ພີ່ນ້ອງເອີຍເນາະ ນີ້ກວກໄວ້ ອຸ່ນນອນກໍສະບາຍ ບໍ່ໄຫ້ອີກແລ້ວບາດນີ້ເນາະ. ເອົາ ແລ້ວກໍແກະເບິ່ງຢູ່ ມີອີ່ຫຍັງແດ່ ວ່າຈັນມາໃຫ້. ມີເສື້ອ ເສື້ອນ້ອງເພິ່ນອັນນີ້ເນາະ ເອົາໄວ້ໃສ່ໃຫ້ລາວເດີ. ໂດຍ ເບິ່ງແກະເບິ່ງຢູ່ ໃຫ້ນ້ອງງາມຫັ້ນແກະ ແກະເບິ່ງຢູ່ລູກ ຄືແກະ ແກະເບິ່ງ ແກະເບິ່ງ. ນຸ່ງໃຫ້ລາວເດີ. ໂດຍ ບໍ່ໄດ້ໃສ່ແພມເພີດເນາະ. ໂດຍ ບໍ່ໃສ່ກໍຢ່າ ມັນເປືອງ ຊຸມເຈົ້າຊິຫາເງິນຊື້ແພມເພີດບໍ່ໄດ້ເນາະ. ໂດຍ ໃສ່ອັນວ່າຜ້າອ້ອມເອົາ ນີ້ຜ້າອ້ອມລາວບ່າວຊື້ມາໃຫ້ ໃສ່ແລ້ວ ອັນນີ້ ນີ້ ຜ້າອ້ອມ ນີ້. ເອົ້າ ເຮີ້ຍ ເຢີໆໆ ຜ້າອ້ອມ ໂອ້ ຫຼາຍຜືນເຕີບຫັ້ນພີ່ນ້ອງເອີຍເນາະ. ແລ້ວກະໝວກກັບເສື້ອສອງຊຸດ ອັນນີ້ເປັນຜ້າຂົນໜູເດີ ສີ່ຜືນເນາະ. ເອົາ ແມ່ເພິ່ນອຸ້ມເອົາເດ້. ເອີຍ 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 ນີ້ ແຊບບໍ່ເຮີ້ຍ ແຊບບໍ່? ເອີຍ ໝໍ ໃຫ້ມັນເຂົ້າໂຮງຮຽນນະ ຍັງບໍ່ຮູ້ ໃຫ້ມັນເຂົ້າໂຮງຮຽນ. ຍັງນ້ອຍຢູ່ ຍັງບໍ່ພ້າວເຂົ້າກໍຢ່າ ຍັງນ້ອຍຢູ່. ຄັນໂຮງຮຽນຕິດໆ ໃຫ້ມັນເຂົ້ານີ້ໄກໂພດ. ປັນຍາ ເນາະ ຊື້ມາໃຫ້ອີກສອງຊຸດເດີ ອັນນັ້ນ ແລ້ວປ່ຽນໃຫ້ລາວ. ອັນຜ້າຂົນໜູ ອັນນີ້ກໍແກະອອກມາເບິ່ງຢູ່ອັນໜຶ່ງ. ຜ້າອັນຂົນໜູໄວ້ຕຸ້ມເພິ່ນເດີ. ນີ້ ເອົາຊຸບ ເອົາສີແຫຼ້ໆນີ້ກໍໄດ້. ແກະເບິ່ງຢູ່ ຜືນໃຫຍ່ຢູ່ບໍ່ເນາະ. ຊື້ມາສີ່ຜືນໄວ້ເຈົ້າປ່ຽນກັນເດີ. ໂດຍ ໄວ້ເຈົ້າເຊັດ ເວລາໄປອາບນ້ຳນະ ໃຊ້ແພຢູ່ໃສ ຊຸມເຈົ້າ? ມີບໍ່ແພ? ແພອັນນີ້ ແພອັນດຽວ. ໂດຍ ໂອ້ຍ ພີ່ນ້ອງ ນີ້ແບ່ງກັນບາດນີ້ ຂອງນ້ອງທິງອັນໜຶ່ງ ຂອງນ້ອງງາມອັນໜຶ່ງ ເວລາອາບນ້ຳເດີ. ອັນນີ້ໃຫ້ນ້ອງນ້ອຍອັນໜຶ່ງ ຕຸ້ມເພິ່ນ ມັນຈັ່ງອຸ່ນ. ນີ້ຜືນໃຫຍ່ໆໂລດພີ່ນ້ອງເອີຍເນາະ ເອົາໃຫ້ສີ່ຜືນເດີ. ລອບນີ້ຊື້ຂອງລູກກ່ອນເນາະ ເອົາລູກກ່ອນ ເອົາໃຫ້ໝໍຫຳນ້ອຍເພິ່ນນອນສະບາຍກ່ອນເນາະ. ແມ່ຢ່າມັນກັບພໍ່ມັນເນາະ. ໂດຍ ນອນໜາວຢູ່ນີ້ແຫຼະ. ເອົາປູນີ້ຢູ່ ປູເບິ່ງອັນໃຫ້ເພິ່ນ ເອົາສີນີ້ແຫຼະ ມັນຈັ່ງບໍ່ເປື້ອນໄວເນາະ. ປຶບ ເວລານັ້ນກໍຕຸ້ມຂຶ້ນເລີຍ. ນີ້ກໍປະເພິ່ນນອນນີ້. ເອີຍ ພີ່ນ້ອງເອີຍເນາະ ແປນເອີດເຕີດເຮືອນຊານບ້ານຊ່ອງເພິ່ນກໍໄດ້ ມັນໂດດ ໂອ້ໂທ້. ນ້ອງທິງ ນ້ອງງາມ ຟັງເດີ ອັນອ້າຍຊິຖາມເດີເນາະ. ປ້າລຸງຫຼາຍຜູ້ຫຼາຍຄົນວ່າ ອ້າຍ ວ່າຊັ້ນ ແຕ່ກ່ອນນັ້ນ ເພິ່ນຄືຊື້ອັນທີ່ນອນໝອນມຸ້ງໃຫ້ຫຼາຍຢູ່ ມັນໄປໃສເບິດ ເພິ່ນວ່າ. ແບ່ງໃຫ້ເອື້ອຍນ້ອງນັ້ນແຫຼະ ເອື້ອຍທາງນີ້ແລ້ວກໍນ້ອງເຮົາອີກ ເຂົາໃຫ້ ເຮົາໃຫ້ຫຼາຍແລ້ວ ແບ່ງໃຫ້ເຂົາຢ້ານ ຂໍວ່າເຂົາມີລູກຄືກັນແຫຼະ. ຢ້ານເຂົາໃຫ້ ແລ້ວກໍຄັນເຈົ້າໃຫ້ເອົາໄວ້ໃຫ້ຂ້ອຍແດ່ເດີ. ໂອ້ ຊຸມເຈົ້າເອົາໃຫ້ຕອນນັ້ນນະ ຊຸມເຈົ້າແບ່ງເພິ່ນນຳບໍ່? ໂດຍ ໂອ້ ແຕ່ເຮົາເຫັນຢູ່ກໍເອົາໃຫ້ແລ້ວ ຄັນຂໍ ຄັນບໍ່ຢາກໃຫ້ ເພິ່ນຂໍແລ້ວກໍເອົາໃຫ້ເນາະ. ແມ່ນ. ນັ້ນແຫຼະ ປ້າລຸງເພິ່ນສົງໄສວ່າ ເອົ້າ ເສື່ອໝອນເອົາໃຫ້ຄືຫຼາຍຢູ່ ໄປທາງໃດເບິດ ວ່າຊັ້ນເນາະ. ລາວແບ່ງໝູ່ ແບ່ງຜູ້ແບ່ງພວກ ພີ່ນ້ອງ ແບ່ງຍາດພີ່ນ້ອງເນາະ ແຍ່ງພີ່ແຍ່ງນ້ອງເພິ່ນ ແບ່ງກັນ ວ່າຊັ້ນຊະ. ອັນນີ້ກະບໍ່ພາວໃຫ້ເພິ່ນເດີ ເອົາລູກເຈົ້າກ່ອນເນາະ. ນີ້ກໍເຂົາຂໍຢູ່ບ້ານໄກ ຢູ່ຕະເລງນັ້ນ ເຂດເມືອງນອງ. ເຂົາມີລູກແຮງກະແຕກແລ້ວ. ຄັນເຂົາໃຫ້ເອົາຂໍເດີ. ເກັບໄວ້ ເກັບໄວ້ໃຊ້ນຳເຈົ້າກ່ອນ ເອົາຕົວເອງໃຫ້ລອດກ່ອນເດີ. ມື້ນີ້ອ້າຍຊື້ມາໃຫ້ນີ້ກໍເປັນເງິນຂອງທາງແມ່ວັນ ສຸລິເພັດເດີ. ໂດຍ ໂດຍ. ຜູ້ທີ່ເພິ່ນເຮັດເຮືອນເຮັດຊານໃຫ້ເຈົ້າແຕ່ກີ້ຫັ້ນແຫຼະເນາະ. ໂດຍ ເພິ່ນກໍຍັງບໍ່ຫຼົງບໍ່ລືມ. ແມ່ນ ພີ່ນ້ອງເອີຍ ເພິ່ນກໍຝາກໃຫ້ບ່າວຈັນຊື້ ອັນນີ້ບ່າວຈັນ ຊື້ມາເອງນີ້ແຫຼະພີ່ນ້ອງເອີຍ ເຫັນວ່າມັນສຳຄັນເນາະໂຕນີ້. ໂອ້ ຄືໄດ້ຍິນແທ້ນະ ງຽງງາພັງກັນບໍ່ເຮີ້ຍ? ບໍ່ ຂໍຕ້ອງໃຫ້ແຫຼະ ຢາກຂໍນີ້ ເຫັນແລ້ວວ່າເຄີຍເດ້ ເຮົາຂໍບໍ່ໃຫ້ ອ້າວ ນີ້ແຫຼະ ຕ້ອງ ເອົາໃຊ້ຕົວເອງກ່ອນແຫຼະວ່າເນາະ ນີ້ແຫຼະ ເກັບໄວ້ເດີ ທີ່ຍັງບໍ່ຮູ້ເລີຍໃຫ້ ມັນ ຊຸມເຈົ້າມັນກໍບໍ່ໄດ້ມີເດ້ວ່າ ແມ່ນ ນີ້ເພິ່ນເອົາໃຫ້ ເພິ່ນກໍຈຸດປະສົງເພິ່ນຢາກໃຫ້ຊຸມເຈົ້າກ່ອນ ແມ່ນ ເອົາຕົວເອງກ່ອນເດີ ມັນເຫຼືອໃຊ້ເຫຼືອຈ່າຍ ແລ້ວຈັ່ງເອົາໃຫ້ໝູ່ ແມ່ນ ເນາະ ນີ້ແຫຼະ ນີ້ແຫຼະ ເອົາມາເບິ່ງຢູ່ອັນນັ້ນ ອັນນັ້ນນະ ຫຼາຍຢູ່ເດ້ ນີ້ກໍພີ່ນ້ອງເອີຍເນາະ ຊື້ມາສົບໜຶ່ງ ນີ້ ປະມານ 12 ຜືນເນາະ ນີ້ ເວລາເພິ່ນຂີ້ເພິ່ນຍ່ຽວເດີນ້ອງງາມ ເວລາເພິ່ນຂີ້ເພິ່ນຍ່ຽວຈະອັນນັ້ນເອົາ ປ່ຽນໄປຊັກເອົາເດີ ໂດຍ ເນາະ ກັບເສື້ອມື້ນີ້ພີ່ນ້ອງ ກັບມຸ້ງ ແລ້ວກະທີ່ນອນໃຫ້ລາວເນາະ ພໍໄດ້ອຸ່ນໆຍາມກາງຄືນ ພໍຈັ່ງພໍ່ແມ່ນອນຈັ່ງສະບາຍເນາະ. ມຸ້ງຊຸມເຈົ້າເດ້ ບໍ່ໄດ້ມີບໍ່? ມີຢູ່ ເດວິດນັ້ນ ມັນຂາດ ອັນນີ້ໝໍນີ້ດື້ນັ້ນ ໝໍອັນມີໂຊກ ອັນດຶງຂາດເບິດ. ຄືວ່າແຕ່ມັນດົນເດ້ເນາະ ເຮົາກໍເປັນປີເປັນສອງແຫຼະ. ເປັນຈັ່ງໃດຊັ້ນເນາະ ເລື່ອງຊ່າງເພິ່ນ ເພິ່ນມາເບິ່ງຢູ່ບໍ່? ແມ່ນ ລຸງນີ້ຢາກໄປເຮັດ ໄປຖາມວ່າມັນວ່າເຮັດໄດ້ ມີຂອງຄົບໝົດ. ໃຜ ໃຜ? ນີ້ລຸງນີ້ ແມ່ນລະ ອັນຢູ່ຂ້າງໃນນີ້ ອັນນີ້ຢູ່ ຢູ່ບ້ານ ຊ່າງເພິ່ນນີ້ ແມ່ນ ພໍ່ບ້ານນີ້ບໍ່? ບໍ່ແມ່ນ ໂຈະບໍ່ ບໍ່ແມ່ນ ຫົວໜ້າບ້ານນັ້ນນະ ຮອງຫົວໜ້າ ແມ່ນ ອຸປະກອນຫຍັງເພິ່ນມີຄົບເບິດ ແມ່ນລະ ຄົບ ແລ້ວ ແນວຕັດ ແນວຫຍັງມີ ມີໝົດ ຂອງຂວັນຂອງຫຍັງມີໝົດ ເພິ່ນກ້າເຮັດໄດ້ຢູ່ບໍ່? ແມ່ນແຫຼະ ແຕ່ຖາມມັນວ່າໄດ້ບໍ່ ມັນວ່າໄດ້ ຊ່ຳນັ້ນບໍ່ໄດ້ ມັນບໍ່ໄດ້ຍາກດອກ ເວລາເຮົາມ້າງຕົວນີ້ອອກ ເຮົາກໍຕອກຝາໄມ້ເຊີລ່າໃສ່ ປຶກໆໆໆ ບໍ່ໄດ້ກົບ ບໍ່ໄດ້ເດົານະ ແມ່ນ ເນາະ ແມ່ນ ແຕ່ວ່າໃຫ້ມັນນຽບໆ ໃຫ້ມັນງາມ ບໍ່ໃຫ້ມັນແຕກມັນຫຍັງຫັ້ນແຫຼ້ວເນາະ ແມ່ນ ບໍ່ໃຫ້ແຕ່ມັນຕາຍ ເພິ່ນວ່າເທົ່າໃດບາດນີ້ ເພິ່ນວ່າເວົ້າຢູ່ບໍ່? ບໍ່ໄດ້ຖາມມັນເລື່ອງເງິນ ໃຜຢາກຖາມ ແຕ່ວ່າລົມເອງນຳເຈົ້າ ແລ້ວວ່າ ໂອ້ ຢາກເພິ່ນລົມເອງ ເພິ່ນຢູ່ຢູ່ບໍ່ມື້ນີ້? ໄປລ້ຽງແບ້ນະ ຕອນແລງ ປະມານ 5 ໂມງ ທຳປະມານນັ້ນ ອັນນັ້ນກໍຊິເປັນມື້ອື່ນພຸ້ນແຫຼະ ວ່າຊິມາໃໝ່ ແມ່ນ ຄັນແລ້ວບ່າວຈັນນີ້ໄປປະມານ 7-8 ໂມງນະ ກໍຢູ່ແຫຼະ ປະມານ 12 ໂມງເຂົາໄປລ້ຽງແບ້ນະ ມື້ອື່ນເດີ ບອກລາວ ແມ່ນ ບອກລາວຢູ່ເຮືອນນີ້ເດີ ໂດຍ ດຽວຊິມາຖາມເບິ່ງລາຄານຳກັນນີ້ນະ ແຕ່ວ່າເຮັດເປັນເນາະ ເພິ່ນຄົບເບິດເນາະ ແມ່ນຄົບ ເພິ່ນເຄີຍເຮັດເຮືອນຢູ່ບໍ່? ເຄີຍແຫຼະ ອັນນີ້ກໍປະມານເລ່ນຊອຍອັນນີ້ ໂອ້ ງາມດີເດ້ເນາະ ຄັກຢູ່ ຄັກຢູ່ ລາວຕອກຫຼັງຄົງຫຼັງຄາ ເຮັດນຽບຢູ່ພີ່ນ້ອງເອີຍ ລາວແຫຼະວ່າຊອຍເຮົາ ມັນ ອັນວ່າເຮົາເປັນເຮັດເອົາຊອຍ ຊື້ອາຫານກິນນະ ຊອຍເລັກໆນ້ອຍໆເນາະ ຊື້ແນວນັ້ນແນວນີ້ໃຫ້ໝູ່ກໍພໍເນາະ ຈ້າງເລີຍ ດຽວຊິພາເພິ່ນມາເບິ່ງ ແລ້ວໃຫ້ເພິ່ນປະເມີນມາວ່າເພິ່ນຊິເອົາເທົ່າໃດເນາະ ຄ່າແຮງ ອຸປະກອນເຮົາຊື້ໃຫ້ເບິດພີ່ນ້ອງເອີຍ ເພາະວ່າໄມ້ 18 ນີ້ຫຍັງ ເຂົາວ່າຊື້ເປັນກະໜັບນະ ເຮັດກະໜັບນັ້ນນະ ໄມ້ 48 ພ້ອມບໍ່? ບໍ່ ເຮັດກະໜັບນີ້ ເຮັດອັນແນວເຮົາງອຍຫັ້ນບໍ່? ແມ່ນແຫຼະ ອໍ ມັນຕ້ອງງອຍໄດ້ເນາະ ແມ່ນແຫຼະ ມັນເຮັດ ຫາໄມ້ອັນກົມບໍ່ໄດ້ບໍ່? ໄມ້ນຳປ່ານຳດອນນີ້ບໍ່ມີບໍ່ເນາະ? ຈັກແຫຼະ ໄມ້ມັນກໍມີນະ ຖ້າວ່າຊິຊື້ໄມ້ 48 ກໍຊິຊື້ຢູ່ ແຕ່ບໍ່ຫຼາຍນີ້ ຊິຊື້ແຕ່ມາຕອກໂຄງຢູ່ນີ້ ອັນນີ້ ເພາະວ່າຊິໃຫ້ເພິ່ນປິດເລີຍນີ້ ເວລາເຈົ້າຢາກອອກມານອນນອກກໍໄດ້ຫັ້ນນະ ແມ່ນໆ ອັນນີ້ມັນໂລ່ງໂພດ ເວລາຝົນຕົກນີ້ມັນປຽກ ຊິໃຫ້ເພິ່ນປິດເລີຍໝ່ອງນີ້ເນາະ ປິດເລີຍ ແລ້ວກໍໃຫ້ຈົ່ງແຕ່ທາງນີ້ໄວ້ ພໍ ເວລາມັນຮ້ອນມັນຫຍັງອອກມານອນຢູ່ນອກກໍໄດ້ ນີ້ແຫຼະພີ່ນ້ອງ ກໍໃສ່ ກໍລອງເບິ່ງເນາະ ດຽວຊິມາຖາມເພິ່ນເອງກໍໄດ້ເດີ ວ່າເພິ່ນຊິເອົາຄ່າແຮງສ່ຳໃດເນາະ ເຮັດເປັນແທ້ບໍ່ເນາະ ຢ້ານເຮັດມັນແຕກມັນຫັກມັນເພຊື່ໆ ແລ້ວກໍບໍ່ໄດ້ເດ້ເຮີ້ຍເນາະ ມັນຕ້ອງເຮັດໃຫ້ມັນນຽບມັນງາມຫັ້ນແຫຼະເນາະ ແມ່ນ ມັນກໍບໍ່ຍາກນະພີ່ນ້ອງ ບ່າວຈັນຄິດວ່າຄຳວ່າມີອຸປະກອນຄົບ ບ່າວຈັນເຮັດເອງກໍໄດ້ ຖ້າມີເວລານະເນາະ ອັນນີ້ມັນເວລາມັນບໍ່ໄດ້ ແຕ່ວ່າມັນຍາກຢູ່ເດ້ ມັນຕ້ອງໃຊ້ສີມືແດ່ໜ້ອຍໜຶ່ງ. ນີ້ ກາງຄືນມາກິນນົມແລ້ວກໍນອນເນາະ. ໂດຍ. ເອີຍ ນ້ອງມີໄຊນີ້ພີ່ນ້ອງເອີຍເນາະ ໄດ້ມາຍາມໜາວຊ້ຳພີ່ນ້ອງເນາະ. ເຮືອນຊານກໍບໍ່ມີ ມຸ້ງຫຼັບມຸ້ງນອນເພິ່ນ ຜ້າຫົ່ມຜ້າແພກໍບໍ່ມີ ໂອ້ຍ ເນາະ. ເອົາສ່ຳນີ້ກ່ອນເນາະນ້ອງເນາະ ມື້ນີ້ເນາະ. ໂດຍ. ດຽວມື້ອື່ນເດີ ລະວ່າຊິເຂົ້າມາໃໝ່ເດີ. ແມ່ວັນ ຂອບໃຈແມ່ວັນສຸລິເພັດ ຊື່ເພິ່ນ ຂອບໃຈແມ່ລະພັນລິເພັດເດີ ຂໍໃຫ້ລ່ຳໃຫ້ລວຍເດີ ຄວາມເຈັບໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ສາທຸ. ໂດຍ. ແມ່ນເລີຍ. ນ້ອງງາມ ຂອບໃຈແມ່ເພິ່ນແດ່. ຂອບໃຈຫຼາຍໆເດີແມ່ຊົນລະເພັດ ທີ່ມາຊ່ອຍນ້ອງງາມ ມາຈອບມາແຍງຕະຫຼອດ. ຂໍໃຫ້ຢູ່ດີມີແຮງ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ເດີ. ໂດຍ ເນາະ ເອົາ ພີ່ນ້ອງເອີຍເນາະ ຂອບມຸກຂອບໃຈແມ່ເພິ່ນຫຼາຍໆ ຍັງມາຈອບມາແຍງ. ປີໃໝ່ນີ້ຂໍໃຫ້ລ່ຳໃຫ້ລວຍ ຂໍຈັດ. ໂດຍ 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 ບໍ່ເປັນຫຍັງເນາະ ໄດ້ແລ້ວພີ່ນ້ອງເອີຍເນາະ. ເອີຍ ເອົາ ມີແຕ່ເອົາລູກເອົາເຕົ້ານອນຊະບາດນີ້ເດີ ຂວບໄວ້ນີ້ພີ່ນ້ອງ ງາມຕ້ອມມອມເດ້ບາດນີ້ເນາະ. ເອົາ ຂໍຖ່າຍຮູບນຳແດ່ເດີ ໜຶ່ງ ໜຶ່ງ ສອງ ປັບ ໜຶ່ງ ສອງ ອ້າວ ໂອເຄ ໄດ້ແລ້ວພີ່ນ້ອງເອີຍເນາະ. ແຊບບໍ່ເອີຍ? ແຊບບໍ່? ແຊບບໍ່? ແອມ ແອມບໍ່? ໂອ້ຍ ເນາະ ໄດ້ຜູ້ຊາຍເບິດເລີຍ. ໄປ ນ້ອງທິງອອກມາພີ້ກ່ອນເຮົາເນາະ. ນີ້ແຫຼະພີ່ນ້ອງເອີຍ ມື້ວານນີ້ມາເບິ່ງມັນຢາກ ມັນມືດແດ່ ບໍ່ຄ່ອຍຢາກເຫັນເນາະ. ມື້ນີ້ເພິ່ນເຮັດພີ່ນ້ອງເອີຍເນາະ. ອັນຊຸມເຈົ້າບໍ່ໄດ້ເຮັດອັນທາງລົງໄປພຸ້ນບໍ່? ປິດໄປເລີຍເນາະ. ປິດໄປເລີຍ. ຕົ້ມນ້ຳຫຍັງຊັ້ນນີ້? ໝໍນ້ອຍມັນອາບ. ເອີ ຕົ້ມໃຫ້ໝໍນ້ອຍອາບ. ນີ້ ອັນນີ້ພີ່ນ້ອງເອີຍ ຄັກຢູ່ນ້ອງ ເຮັດບາດນີ້ ເຮັດຢູ່ ເນາະ. ແຕ່ຍັງນ້ອງງາມເຈັບນີ້ ແຕ່ຍັງເຮັດຢູ່. ນີ້ ຕົ້ມນ້ຳຕົ້ມທ່າ ມີແຕ່ເຈົ້າຫັ້ນແຫຼະບາດນີ້ເນາະ ເປັນ ໂດຍ ຄົນຄົວໝໍ້ກົງໝໍ້ກຳເດີ. ໂດຍ ໂດຍ ເນາະ. ເວນກຳເລີຍເຈົ້າພີ່ນ້ອງ. ອັນນີ້ອີ່ຫຍັງອັນນີ້? ບໍ່ນອນ ນອນ ບໍ່ນອນລູກບໍ່ນີ້ຫະ? ໂດຍ. ເອົາເຮັດໄດ້ເບິ່ງ ເອົາລົງມາເບິ່ງຢູ່. ໂອ້ຍ ເພິ່ນເຮັດພີ່ນ້ອງເອີຍເນາະ. ໂອ້ຍ ແຕ່ຕອນນັ້ນລາວຢູ່ກຳຢູ່ໄພພຸ້ນບໍ່? ໂດຍ. ເອີຍ ກອງແຕ່ງ ກອງແຕ່ງນີ້ພີ່ນ້ອງເນາະ. ເອົາອັນກະເປົາຂາດເຮັດເອົາເນາະ ພໍໄດ້ລູກນອນເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ໄດ້ແລ້ວເນາະ ເອົາໄວ້ ເອົາໄວ້ ເອົາໄວ້. ແໜ້ນໜາບາດນີ້ ພໍດີເນາະ ອັນນີ້ເນາະ. ໂດຍ. ສັງກະສີພໍເນາະ. ພໍ. ພໍ ພີ່ນ້ອງ ຄົບເລີຍຕົວນີ້ ພໍດີງາມເນາະ ແປະໂລດ. ເອົາ ມື້ອື່ນນັດເພິ່ນເດີ ສະນ້ອງເດີ. ໂດຍ. ເພິ່ນຢູ່ເຮືອນ ແຕ່ວ່າລາວວ່າຊິເຂົ້າມາຫາໃໝ່ ໂອ້ມາລົມເບິ່ງເລື່ອງຊ່າງນີ້ແຫຼະ ດຽວກໍຊິໄດ້ແຈ້ງແມ່ເພິ່ນໄປ. ມື້ນີ້ມາມອບອຸປະກອນການນອນໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ. ກໍ ໂອ້ຍ ຂອບໃຈຫຼາຍໆ ທາງແມ່ເພິ່ນເນາະ. ເອົາໄມ້ຂຶ້ນລະເບົາແດ່ ເບິ່ງເດີ ມາໃໝ່. ນີ້ເນາະ ບໍ່ມີໝ່ອງນອນນີ້ພີ່ນ້ອງ ບໍ່ມີຂອງເລີຍເນາະ ພໍ່ແມ່ ຈັກຊິຢູ່ແນວໃດ ແລ້ວກໍຄ່ຳກາງຄືນ ນອນນີ້ກໍຜ້າຜືນດຽວສອງຄົນເນາະ ກອດກັນເອົາ ແມ່ນບໍ່? ໝອນກໍຈັກໜ່ວຍ ໝອນມີຈັກໜ່ວຍ? ມີບໍ່ໝອນ? ໝອນໝູນນີ້ ໝູນ ໝອນບ້ານເຈົ້າເອີ້ນວ່າໃດ? ໝອນເຮົານອນໝູນນີ້ ມີອັນດຽວ ມີອັນດຽວ. ຕາຍຄັກເອີຍ ພີ່ນ້ອງ. ເອົານ້ຳໃຫ້ເພິ່ນກິນເດີ ນ້ຳໃສ່. ໂອ້ເນາະ ບໍ່ໄດ້ຊື້ຈຸນ້ອຍມາໃຫ້ເພິ່ນອັນໜຶ່ງ ພໍໃຫ້ເພິ່ນໃສ່ນ້ຳຢອດໃສ່ປາກ. ໝູນ້ອງກິນໄດ້ບໍ່ ໝູ ຊີ້ນໝູ? ສົມມຸດວ່າອ້າຍຊື້ມາ ຢ້ານວ່າມັນຜິດກຳຊຸມເຈົ້າຫັ້ນນະ. ຄືວ່າໄດ້ ໄດ້ໝົດ. ຮະ? ໄດ້ໝົດ. ໄດ້ເນາະ. ໝູ ຊີ້ນໝູເນາະ. ຊີ້ນໝູ ຊີ້ນໄກ່ ໂອເຄ. ບໍ່ມີ ເຫັນບໍ່? ອັນນີ້ບໍ່? ເອົາ ຈັ່ງຊັ້ນ ອາບ່າວໄປປ້າກ່ອນເດີ. ສະບາຍດີເນາະ. ເອົາ ເບິ່ງແຍງກັນເດີເນາະ ເບິ່ງລູກເບິ່ງເຕົ້າໄດ້ພີ່ນ້ອງເອີຍເນາະ. ນີ້ໄດ້ຊະ ເພິ່ນຄອດມາເປັນລູກເຮົາເດ້ບາດນີ້ພີ່ນ້ອງເອີຍເນາະ. ໄປຊັ້ນເນາະ ບ່າວຈັນກໍຊິຂໍໂຕເດີນທາງໄປບ້ານອື່ນຕໍ່ກ່ອນພີ່ນ້ອງເອີຍ ດຽວຊິເຂົ້າມາຫາເພິ່ນໃໝ່ອີກແລ້ວກັນເນາະ. ຄລິບນີ້ກໍຕ້ອງຂໍຂອບອົກຂອບໃຈ ຂອບບຸນຂອບຄຸນທາງແມ່ວັນສຸລິເພັດເດີເນາະ ທີ່ເພິ່ນອຸ້ມຊູຊ່ອຍເຫຼືອຄອບຄົວຂອງນ້ອງງາມ ນ້ອງທິງ ໂດຍຕະຫຼອດມາພີ່ນ້ອງ. ຮອບນີ້ກະເພິ່ນຊ່ອຍເບື້ອງຕົ້ນກ່ອນເນາະ. ຈັ່ງໃດກະຕິດຕາມເບິ່ງຊົມອີກພີ່ນ້ອງເອີຍ. ຕາມທີ່ນ້ອງເພິ່ນເວົ້າເດີພີ່ນ້ອງເດີເນາະ ທີ່ພີ່ນ້ອງມາຂໍໄດ້ເພິ່ນກໍໃຫ້ ເວລາເຮົາມອບສິ່ງຂອງໃດໆໃຫ້ເພິ່ນຫັ້ນນະ ກະເລີຍບໍ່ມີວ່າຊັ້ນ ໃຫ້ຈົນຕົວເອງບໍ່ມີພີ່ນ້ອງເອີຍ. ໂອ້ຍເນາະ ນ້ອງທິງກໍໄດ້ ໄປເນາະ ຂອບໃຈເບິດສູ່ຜູ້ສູ່ຄົນ ຢູ່ດີມີແຮງ ໝັ້ນຍືນ ໝັ້ນຍືນ ພີ່ນ້ອງເອີຍເນາະ. ໄປກ່ອນ.